ຕື່ນດົກດຶກເຊົ້າມື້ນີ້ພີ່ນ້ອງເອີຍ. ກໍບໍ່ເຊົ້າປານໃດແຫຼະເນາະ ກໍ 6 ໂມງເຄິ່ງເນາະ ໃກ້ 7 ໂມງກັນລະພີ່ນ້ອງເອີຍ. ອາບນ້ຳອາບໃນພີ່ນ້ອງເອີຍ ເພິ່ນກໍໄດ້ຮຽບຮ້ອຍເນາະ ເພື່ອມາລ້າງຖ້ວຍລ້າງບ່ວງພີ່ນ້ອງເອີຍ. ລໍຖ້າທີມງານກ່ອນເນາະ ຄົງໃຊ້ຊິເພຍແຮງພີ່ນ້ອງເອີຍເນາະ ທີມງານເຮົາງຽບເລີຍ ມື້ນີ້ນອນຍັງບໍ່ຕື່ນຢູ່ພີ່ນ້ອງເອີຍ. ທັງບ່າວຍາວ ບ່າວໄລ ບ່າວຕູນກໍໄດ້ພີ່ນ້ອງເນາະ. ກ່ອນອື່ນເລີຍພີ່ນ້ອງເດີ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມເຊົ້າໆ ໃນວັນທີ 22 ກຸມພາພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເປັນວັນອາທິດເນາະ ຄືເກົ່າຄືເດີມພີ່ນ້ອງເອີຍ ຕື່ນເຊົ້າມາກໍຕ້ອງລ້າງຖ້ວຍລ້າງບ່ວງເນາະ ທຳຄວາມສະອາດໜ້າເຮືອນໜ້າຊານ ບົວລະບັດບັດແປງສະຖານທີ່ເຮົາຢູ່ນີ້ແຫຼະເນາະ ເພື່ອໃຫ້ມັນສະອາດຫູສະອາດຕາພີ່ນ້ອງເອີຍ ເພື່ອໃຫ້ປ້າລຸງໄດ້ຮັບໄດ້ຊົມກະສະບາຍຫູສະບາຍຕານີ້ພີ່ນ້ອງເອີຍ. ຄືມື້ຄືນນີ້ພີ່ນ້ອງເອີຍເນາະ ພໍ່ແມ່ພີ່ນ້ອງເພິ່ນກໍຊິ ໂອ້ຍເນາະ ຢາກໄລ່ຫູແລ້ວລະພີ່ນ້ອງເອີຍ ໜວກຫູເນາະ. ນັ້ນກໍຄືສຽງແມງໄມ້ພີ່ນ້ອງເອີຍ ເພິ່ນຮ້ອງຍາມກາງຄືນນະ ອໍ ດັງແຮງເລີຍພີ່ນ້ອງເອີຍ ດັງກວ່າສຽງຄົນເວົ້າອີກເນາະ. ສຽງແມງໄມ້ພີ່ນ້ອງເອີຍເນາະ ເຮັດໃຫ້ອາການລົບກວນສຽງ ລົບກວນໄອ້ການຟັງ ການສົນທະນາ ຄືເຮົາລົມກັນນີ້ແຫຼະພີ່ນ້ອງເອີຍ ເປັນແມງໄມ້ເນາະ. ແມງນ້ຳຝົນບໍເພິ່ນເອີ້ນ ຫຼືແມງຈັກໂຈະບໍ ຫັ້ນນະພີ່ນ້ອງເອີຍ. ເພິ່ນຮ້ອງບໍ່ແມ່ນໃກ້ໆ ແຖວໃກ້ໆພຸ້ນ ແຕ່ວ່າມັນດູດເວລາເຮົາອັດຄລິບນະ ສຽງດູດແຮງ. ມື້ນີ້ກະເປັນອີກມື້ໜຶ່ງພີ່ນ້ອງເອີຍເນາະ ທີ່ທີມງານເຮົາກະຍັງທັນລະກັບບ້ານເນາະ. ອາວຸນວ່າຈະກັບວັນທີ 24 ພີ່ນ້ອງເອີຍເນາະ ວັນທີ 24 ວັນທີ 24 ແລ້ວກະວັນທີ 25 26 ເນາະ ຢູ່ບ້ານ ສອງ ພີ່ນ້ອງເອີຍເນາະ ພານ້ອງວິນເນີໄປຫຼິ້ນໄປຫຍັງກ່ອນພີ່ນ້ອງເອີຍເນາະ ເຮັດວຽກໃນທາງດ້ານຄອບຄົວເຮົາຫັ້ນແຫຼະ. ຈະຄ່ອຍຂຶ້ນມາໃໝ່ພີ່ນ້ອງເອີຍເນາະ ເພາະຊ່ວງນີ້ຢູ່ບ້ານກະບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍເນາະ ກະຢູ່ບ້ານກະບໍ່ດົນປານໃດເນາະ ເຮົາສູ່ຫາວຽກຫາງານໄປແຫຼະພີ່ນ້ອງເອີຍ. ແລ້ວກະທັງເລື່ອງຜີຊາລີເຊັງເນາະ ທີ່ຜົມໄດ້ລົງຄລິບໄປວານນີ້ກະ ພໍ່ແມ່ພີ່ນ້ອງກະຂໍສະແດງຄວາມເສຍໃຈເຂົ້າມາຢ່າງລົ້ນຫຼາມເນາະ. ຈັ່ງໃດກະຂອບບຸນຂອບຄຸນ ຂອບອົກຂອບໃຈຫຼາຍເນາະ ທັງພໍ່ແມ່ພີ່ນ້ອງ FC ທີ່ເປັນກຳລັງໃຈໃຫ້ພີ່ນ້ອງເອີຍ ກັບທາງບ່າວບຸນສາລະວັນເອງ ຫຼືວ່າທາງດ້ານຄອບຄົວຜີຊາລີເຊັງເພິ່ນເນາະ. ເພິ່ນກໍໄດ້ຈາກເຮົາໄປແລ້ວພີ່ນ້ອງເອີຍ ເຫຼືອແຕ່ໄວ້ແຕ່ຄວາມຊົງຈຳ ຈາລຶກຊື່ອ້າຍເພິ່ນໄວ້ເນາະ. ຂໍໃຫ້ພະລັງບຸນເນາະ ບຸນກຸສົນທີ່ເພິ່ນໄດ້ເຮັດໄດ້ສ້າງມາ ໃຫ້ທັງດວງວິນຍານເພິ່ນໄດ້ໄປສູ່ສຸຄະຕິ ໄປສູ່ພູມທີ່ດີ ແລ້ວກໍຂໍໃຫ້ບຸນປັກຮັກສາທາງດ້ານຄອບຄົວ ລູກເຕົ້າຂອງລາວເນາະ. ສາທຸພີ່ນ້ອງເອີຍ ບຸນເຊື່ອວ່າກະຄົນເຮົາເນາະ ທຳບຸນທຳດີກໍຕ້ອງໄດ້ດີຢູ່ແລ້ວເນາະ. ພີ້ແຫຼະ ລູກເຕົ້າ ລູກເມຍ ພີ້ແຫຼະພີ່ນ້ອງເອີຍເນາະ ກໍຈະໄດ້ບຸນໄດ້ກຸສົນນຳເນາະ. ມີຄົນກໍນັບໜ້າຖືຕາພີ່ນ້ອງເອີຍເນາະ ອ້າຍວ່າລາວກໍເຮັດບຳເພັນສ້າງບຸນກຸສົນມາຫຼາຍ. ແລ້ວກະເລື່ອງລົດພີ່ນ້ອງເນາະ ເລື່ອງລົດທີ່ອ້າຍເພິ່ນຊື້ໃຫ້ເນາະ ອ້າຍເພິ່ນຊື້ ຂໍຊ່ອຍຊື້ເນາະ ຊ່ອຍຊື້ໃຫ້ບຸນ ເພື່ອເປັນແຂ້ງເປັນຂາ ເປັນພາຫະນະນຳທາງນຳພາ ຊ່ວຍເຫຼືອຄົນຂາດສົນ ຫຼືວ່າຊ່ວຍເຫຼືອຄົນທຸກຍາກພີ່ນ້ອງເນາະ ຫຼືວ່າຊ່ວຍເຫຼືອຄົນລຳບາກເນາະ. ບຸນກໍຊິເຮັດຄືເກົ່າຫັ້ນລະພີ່ນ້ອງ ຄືເກົ່າເຕັມທີ່ເນາະ ກັບການຊ່ວຍເຫຼືອເພື່ອສ້າງກຸສົນເນາະ ແລ້ວກະອຸທິດສ່ວນບຸນກຸສົນໄປຫາກັບອ້າຍເພິ່ນພີ່ນ້ອງເອີຍ. ແລ້ວກະມີຄອມເມັນໜຶ່ງພີ່ນ້ອງເອີຍເນາະ ເຊິ່ງຄອມເມັນນີ້ກະເພິ່ນກະອາດຈະເປັນຫ່ວງທາງນ້ອງສອນເນາະ ອາດຈະເປັນຫ່ວງທາງນ້ອງສອນ. ນ້ອງສອນນີ້ກະ ບ່າວບຸນກະບໍ່ແມ່ນວ່າບໍ່ໄດ້ຕິດຕໍ່ນ້ອງເພິ່ນໃດເນາະ ບ່າວບຸນກະຜ່ານໄປຜ່ານມາ ບ່າວບຸນກະຖາມ ແລ້ວກະນ້ອງເພິ່ນຕະຫຼອດວ່າເປັນຈັ່ງໃດ ສະບາຍດີບໍ່ເນາະ ຫຼືວ່າຊັ້ນຈັ່ງຊີ້ ຕາມທີ່ເຮົາເຄີຍເຮັດຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບໍ່ໄດ້ຄ່ອຍຖ່າຍຄລິບນ້ອງເພິ່ນເນາະ ລ່າສຸດກ່ອນກໍບ່າວເຜິ້ງໄປຖ່າຍພີ່ນ້ອງເອີຍ. ບ່າວບຸນກໍຖາມເນາະ ບໍ່ໄດ້ ບາງເທື່ອບໍ່ໄດ້ອັນນີ້ຫາ ບຸນກໍແຊັດຫາ ມື້ຄືນບຸນກໍແຊັດຫາ ຖາມເນາະວ່ານ້ອງຢູ່ໃສ ຢູ່ເຮືອນວ່າຊັ້ນ. ລຸງກໍເລີຍຖາມວ່າມື້ໃດຊິໄປເນາະ ນ້ອງເພິ່ນກໍວ່າຕອນນັ້ນ ຕອນບຸນຖາມຕອນນັ້ນວ່າຊິໄປມື້ວັນທີ 14 ກຸມພາ ແຕ່ວ່າມັນຕິດເນາະ ວັນທີ ວັນເສົາວັນອາທິດນີ້ແຫຼະ ກໍເລີຍບໍ່ໄດ້ໄປພີ່ນ້ອງເອີຍ. ແລ້ວຂຶ້ນມາຮອບນີ້ນ້ອງເພິ່ນວ່າກໍຍັງຄາວຽກກົນມັນເນາະ ຊ່ວງນີ້ກໍຍັງຄາວຽກອີກແດ່ລາວວ່າ ກໍເລີຍຍັງບໍ່ໄດ້ໄປ ກັບຍັງບໍ່ມີເງິນມີຄຳລາວວ່າ ພີ່ນ້ອງເອີຍເນາະ. ກຳລັງໂອ້ລົມພູດຄຸຍກັບອ້າຍນ້ອງລາວຢູ່ເນາະ. ບ່າວບຸນກະບໍ່ແມ່ນວ່າຊິປະລະເລີຍເດ້ ບ່າວບຸນຍັງບໍ່ໄດ້ປະລະເລີຍເນາະ. ກະພີ່ນ້ອງວ່າບ່າວບຸນນີ້ລືມຄຳທີ່ເວົ້າກັບອ້າຍສາລີຊຽງເພິ່ນໄວ້ແລ້ວບໍ່ ວ່າລົດຄັນນີ້ຊິຊ່ວຍເຫຼືອຄົນເນາະ ແຕ່ນ້ອງສອນລາວຄືບໍ່ຊ່ອຍ ພີ່ນ້ອງ. ບ່າວບຸນຊ່ອຍຢູ່ພີ່ນ້ອງເນາະ ບ່າວບຸນກະບໍ່ແມ່ນວ່າຊິຖິ້ມຊິປະນ້ອງເພິ່ນ ບ່າວບຸນຊ່ອຍຢູ່ພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນຍັງຫາເວລາ ແລ້ວກະຫາເງິນເນາະ ເພື່ອໄປຫາອ້າຍເພິ່ນກໍຕ້ອງໃຊ້ເງິນແດ່ພີ່ນ້ອງເອີຍເນາະ ໄປຢິບໄປຢືມເພິ່ນເນາະ. ກະນີ້ແຫຼະ ບ່າວບຸນກໍຊິລອງຊວນນ້ອງເພິ່ນໄປອີກນີ້ແຫຼະ ວັນທີ 24 ຊິມານີ້ເນາະ ວ່ານ້ອງເພິ່ນຊິວ່າແນວໃດເນາະ. ຊິພານ້ອງເພິ່ນໄປຢ້ຽມເນາະ ຊ່ວງເຊົ້າເນາະ ເພາະວ່າຊ່ວງບ່າຍນະ ບ່າວບຸນກໍຊິມາຊື້ເຄື່ອງຊື້ຂອງກອງບຸນເນາະ ເຮັດບຸນໃຫ້ກັບພໍ່ຮັກກອງບຸນພີ່ນ້ອງເອີຍ. ແລ້ວກໍຊິສົ່ງເພິ່ນ ນ້ອງເພິ່ນຂຶ້ນມາເລີຍບໍ່ເນາະ ເຊໂປນ ຫຼືຊິຢູ່ຖ້າຂຶ້ນມາພ້ອມບ່າວບຸນພີ່ນ້ອງເອີຍເນາະ. ເຮົາຊິຖາມນ້ອງເພິ່ນອີກ. ຈັ່ງໃດກໍກາບຂໍໂທດຂໍອະໄພນຳ FC ທີ່ເພິ່ນເປັນຫ່ວງນ້ອງສອນເນາະ ແລ້ວກະຄິດວ່າບ່າວບຸນປະລະເລີຍນ້ອງສອນພີ່ນ້ອງເອີຍເນາະ. ຍັງພີ່ນ້ອງເອີຍເນາະ ເຮົາຍັງບໍ່ລືມ. ອັນໃດທີ່ບຸນຍັງເວົ້າໄວ້ແລ້ວບໍ່ເຄີຍລືມພີ່ນ້ອງເອີຍເນາະ. ບຸນກໍໃສ່ໃຈເອົາໃຈໃສ່ນ້ອງເພິ່ນຢູ່ ນ້ອງສອນກໍໄດ້ ເພາະວ່າເພິ່ນມາຂໍຄວາມຊ່ວຍເຫຼືອນຳບ່າວບຸນ. ສ່ຳວ່າບຸນພາໄປນີ້ໄດ້ຢູ່ພີ່ນ້ອງເອີຍເນາະ ຊ່ອຍນ້ອງເພິ່ນນັ້ນແຫຼະເນາະ. ສ່ຳເຕີມນ້ຳມັນ ໝົກນ້ຳມັນໄປສົ່ງນ້ອງເພິ່ນນີ້ໄດ້ຢູ່ ແຕ່ວ່າຊິຊ່ອຍຫຼາຍກວ່າຫັ້ນ ເລື່ອງເງິນເລື່ອງຄຳນີ້ກະ ເພາະວ່າທາງບຸນກະບໍ່ແມ່ນຄົນລ່ຳຄົນລວຍພີ່ນ້ອງເອີຍເນາະ. ພໍໄດ້ກຸ້ມຄອບກຸ້ມຄົວນີ້ແຫຼະ ຊ່ອຍສ່ຳທີ່ເຮົາຊ່ອຍໄດ້ຫັ້ນລະພີ່ນ້ອງ. ເຮົາຊ່ອຍເກີນເພື່ອຄອບຄົວລຳບາກກະບໍ່ໄດ້ອີກເດ້ ຍັງບໍ່ໄດ້ບຸນອີກ ເພາະວ່າໃຈເຮົາຍັງທຸກຢູ່ເດ້ພີ່ນ້ອງເນາະ. ເຮັດຫຍັງກໍຕາມ ບຸນຄິດໄປສະເໝີວ່າຖ້າເຮັດໄປແລ້ວໃຈມັນທຸກນີ້ ທຸກໃຈແລ້ວບຸນບໍ່ເຮັດເດັດຂາດພີ່ນ້ອງເອີຍ. ປ່ຽນຜັດກັນພີ່ນ້ອງເອີຍເນາະ ຜັດກັນລ້າງ. ອັນນີ້ບຸນຊິຕື່ນເຊົ້າ ພິເສດອາບນ້ຳໃນແຕ່ເຊົ້າ ແລ້ວກໍຊິໄປຖ່າຍທຳນ້ອງທາງພຸ້ນແຫຼະ ນ້ອງໃຈດີ ແລ້ວກໍທາງນ້ອງສອນເນາະ ຊິໄປຖາມນ້ອງສອນເພີ່ມເຕີມ ວ່າບຸນຊິເມືອວັນທີ 24 ນີ້ພ້ອມບໍ່ນະພີ່ນ້ອງເອີຍ. ໂອ້ ສາກລາວນີ້ຄັກເດ້ພີ່ນ້ອງເອີຍ ສາກລຸງເຫີມ. ກາງຄືນນີ້ຊິມີແມວເດ້ພີ່ນ້ອງ ແມວຫຼາຍເດ້. ະມານສີ່ຫ້າໂຕພຸ້ນ ເພິ່ນຈະມາຈອບກິນເສດອາຫານນຳມື້ນີ້ ແມວ ອາດຈະເປັນແມ່ດຽວໄປເລີຍ. ໂອ້ ມື້ຄືນຜົມບໍ່ໄດ້ແຊ່ເດ້ນີ້ ບໍ່ໄດ້ແຊ່ ມັນລ້າງຍາກແລ້ວໝໍ້ນີ້. ມີກະລະມັງເນາະ ຫຼືວ່າຊາມ. ໂຕນີ້ກະຊິເຫັນທີມງານເຮົາເນາະ ຕຸ້ມໂຮມກັນ ແລ້ວກະເຮັດໃຫ້ພາບບັນຍາກາດອົບອຸ່ນ ພີ່ນ້ອງເອີຍເນາະ. ພໍ່ພີ່ນ້ອງກໍ ໂອ້ຍເນາະ ຢາກໄປກິນນຳເດ້ ອົບອຸ່ນດີພີ່ນ້ອງເອີຍ. ແຕ່ວ່າເຮົາເຫັນກໍເຮົາຮູ້ສຶກວ່າມັນເປັນພາບທີ່ອົບອຸ່ນເນາະ ເຮົາຢູ່ນຳກັນກໍຊ່ອຍກັນເຮັດ ຊ່ອຍກັນກິນພີ່ນ້ອງເອີຍ ຊ່ອຍກັນອັນນີ້ແຫຼະເນາະ ຄົນລະໄມ້ລະມື ຮ່ວມແຮງຮ່ວມໃຈກັນພີ່ນ້ອງເອີຍ. ແລ້ວກໍນີ້ໄດ້ພີ່ນ້ອງກໍເບົາບາງປານນຳ ແລ້ວກໍດີໃຈພີ່ນ້ອງ ທັງເອື້ອຍ ທັງບ່າວບຸນບ້ານປ່າ ເພິ່ນກໍໄດ້ຊ່ອຍເນາະ ທີມງານເຮົາ ຊ່ອຍຄ່າບ້ານພີ່ນ້ອງເປັນປີເລີຍ. ໂອ້ຍ ສາທຸເດີ ຂອບຄຸນ ຂອບໃຈ ຂອບມົກຂອບໃຈ ຂອບບຸນຄຸນ ຂອບມົກຂອບໃຈທາງເອື້ອຍເພິ່ນຫຼາຍໆເນາະ. ຈະໄດ້ແບ່ງ ໂອ້ຍ ເນາະ ປະຢັດໄປອີກແລ້ວພີ່ນ້ອງເອີຍ. ນີ້ແຫຼະ ຊານກໍມີແຕ່ບົວລະບັດດັດແປງເອົາເນາະ ບ່ອນໃດມັນບໍ່ຈົບບໍ່ງາມກໍເຮັດເອົາຫັ້ນແຫຼະພີ່ນ້ອງເອີຍ. ບ່ອນຢູ່ບ່ອນນອນ ແລ້ວທີມງານເຮົາກໍມີຜ້າປ່າເນາະ ຜ້າປ່າທັງທີມງານທີ່ໄດ້ພາກັນຮ່ວມໃຈກັນເນາະ ເຮັດຕົ້ນຜ້າປ່າແຫ່ເຂົ້າວັດພູກວາງພຸດທາລາມເນາະ. ກໍມີແຕ່ກອງເພນໄປຖວາຍ. ໝໍ້ຕົວນີ້ແຊ່ໄວ້ກ່ອນ. ໂອ້ຍ ໂອ້ ເຂົ້າຂຶ້ນເບິດເລີຍແຫຼະພີ່ນ້ອງ ກ້ຽງຕັບ ສຸດຍອດເລີຍເນາະ. ທີມງານເຮົາມີຄົນກິນເຂົ້າເກັ່ງ. ເກັບກ່ອນ ປິວມັນຫົກເລີຍ. ໃຊ່ ພີ່ນ້ອງເອີຍ ເພິ່ນຊິມາໜຶ້ງເຂົ້າ ຄືບໍ່ເຫັນເຂົາມາບາດນີ້ ພີ່ນ້ອງເອີຍເນາະ. ເພິ່ນລືມມາເຂົ້າເດ້ນີ້ ອາເກີຍ ສົງໄສລືມມາເຂົ້າ ພີ່ນ້ອງເອີຍ. ຖາມບ່າວຍາວກ່ອນ ບ່າວຍາວ ບ່າວຍາວ ບ່າວຍາວ. ເຈົ້າບໍ່ໄດ້ມາເຂົ້າບໍ່? ລືມມາເຂົ້າເຈົ້າມື້ຄືນນີ້ເນາະ. ໂອ້ ຕາຍຄັກກວ່ານີ້ ມາເຂົ້າແລ້ວ ລືມມາເຂົ້າ ພີ່ນ້ອງເອີຍ. ມາໄວ້ກ່ອນຊະ ຈັກໜ້ອຍ ມາບໍ່ດົນດອກ ຈັກໜ້ອຍກໍໄດ້ກິນດອກ ພີ່ນ້ອງເອີຍ. ປະມານ 30 ນາທີ. ໂອ້ຍ ພີ່ນ້ອງປ້ອງປາຍ ລືມມາເຂົ້າຊະແລ້ວ. ລ້າງມາເຂົ້າ ພີ່ນ້ອງເອີຍ. ບໍ່ໄດ້ກິນເຂົ້າເຊົ້າ ໄດ້ກິນເຂົ້າສວນແລ້ວບາດນີ້ ພີ່ນ້ອງ. ລືມພາກັນ ແລ້ວກະນັ່ງລົມກັນ ແລ້ວກະພາກັນນອນເລີຍມື້ຄືນ ພີ່ນ້ອງເອີຍ. ປາດໂທ້ ງານເຂົ້າຊະແລ້ວບາດນີ້ ພີ່ນ້ອງເອີຍ. ລືມມາເຂົ້າມານ້ຳ ມັນກໍຊ່ຳບໍ່ວ່າແລ້ວບາດນີ້. ນີ້ ໄດ້ຮູ້ມື້ນັ້ນໄປລ້າງອ່ອງເຕົ່າມາ ພີ່ນ້ອງເອີຍ. ມາເຂົ້າ ບໍ່ໄດ້ຕັກເຂົ້າມາ. ມາເຂົ້າຍາມເຊົ້າ. ສາມອ່ອງເຕົ່າ ໜ້າຈະພໍ ເອົາສີ່ດີກວ່າ ພໍກິນຕອນທ່ຽງເດ້. ສີ່ອ່ອງເຕົ່າ ພີ່ນ້ອງເອີຍ. ລືມມາເຂົ້າ ພີ່ນ້ອງ. ລືມຫຍັງບໍ່ລືມ ລືມມາເຂົ້ານີ້ແຫຼະ ມັນຈະບໍ່ໄດ້ກິນ. ເຂົາຢູ່ທີມງານເຮົາກິນເຂົ້າສວຍເດ້ ພີ່ນ້ອງເອີຍ. ແຕ່ຖ້າບຸນນີ້ກິນເຂົ້າສວຍນີ້ບໍ່ໄດ້ ເລີ່ມ 7 ໂມງ 8 ໂມງນີ້ຍາກເລີຍ ເພາະກະເພາະເດ້ ເປັນໂລກກະເພາະ ເຮົາຕ້ອງກິນຕົງເວລາ ຊ່ຳບໍ່ໄດ້ ກິນຫຼາຍກໍບໍ່ໄດ້ ແໜ້ນ. ຮູ້ສຶກວ່າມາເຕົ້າໂຮມກັນກັບທີມງານນີ້ ກິນຫຼາຍເດ້ ພີ່ນ້ອງເອີຍ ກິນຫຼາຍນານຍ່ອຍບາດນີ້. ໂອເຄເນາະ. ຕັ້ງໄວ້ນີ້ກ່ອນແລ້ວຊະ. ລືມຫຍັງມາ ລືມຫຍັງລືມໄດ້ ແຕ່ລືມໝາເຂົ້າບໍ່ໄດ້ແຫຼະພີ່ນ້ອງ ແຕ່ວ່າມັນລືມໄປແລ້ວເນາະ. ໂອເຄພີ່ນ້ອງເອີຍເນາະ ມີແຕ່ທາງບຸນກໍຊິໄດ້ຂໍອະນຸຍາດຈົບຄລິບລົງພຽງສ່ຳນີ້ກ່ອນເນາະ. ດຽວໄປຫາຖ່າຍວຽກຖ່າຍງານແຕ່ເຊົ້າກ່ອນພີ່ນ້ອງເອີຍເນາະ. ດຽວທີມງານເພິ່ນຕື່ນມາແລ້ວກະໃຫ້ເພິ່ນມາໜຶ້ງເຂົ້າພີ່ນ້ອງເອີຍເນາະ. ຂໍເຂົ້າເຮົາກໍມາກ່ອນມັນເນາະ. ໄປ ສຳລັບຄລິບນີ້ຂໍລາກ່ອນເດີພີ່ນ້ອງເດີ. ບັນຍາກາດຍາມເຊົ້າໆ ຖ່າຍໃຫ້ພີ່ນ້ອງໄດ້ຮັບໄດ້ຊົມຢູ່ເຮືອນຢູ່ຊານເນາະ ທາງທີມງານພີ່ນ້ອງເອີຍ. ເປັນເຮືອນຫຼັງໃໝ່ເນາະ ເຊິ່ງເປັນເຮືອນທີ່ທີມງານເຮົາມາເຕົ້າໂຮມກັນ ແລ້ວກະພັກຜ່ອນ ມາສູ້ວຽກສູ້ງານຢູ່ທາງເຊໂປນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເດີ ສຳລັບຄລິບນີ້ຂໍອະນຸຍາດຈົບຄລິບພຽງສ່ຳນີ້ກ່ອນ. ພົບພໍ້ກັນຄລິບໜ້າເນາະ. ຂອບຄຸນ ຂອບຄຸນ ຂອບຄຸນຂອບໃຈພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ໃຫ້ກຽດ ແລະ ຕິດຕາມ ເປັນກຳລັງໃຈໃຫ້ກັບປະບຸນສາລະວັນຕະຫຼອດມາ ແລ້ວກໍທີມງານເຮົາເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ.